ເບິ່ງພັງແລ້ວຮັບຊີວິດ. ຫົວທີ 6. ພື້ນພະເຢຊູເປັນຄູຜູ້ສອນ ແລະ ໝໍຜູ້ຮັກສາ. ຄຳນຳ. ສະຫວັດດີອ້າຍນ້ອງທີ່ຮັກທັງໝົດ. ຂໍໃຫ້ເຮົາມາຮຽນຮູ້ຈັກຄູຜູ້ໃຫຍ່ອີ່ຫຼີ. ທ່ານຜູ້ນັ້ນຄືພະເຢຊູ. ຂໍໃຫ້ຟັງນຳສຽງ ກັບເບິ່ງໜັງສືຮູບຫົວສີຟ້າໄປນຳ. ແຄມໄດ້ຍິນສຽງສັນຍານ. ຂໍໃຫ້ເບິ່ງຮູບຫຍັບໄປ. ຮູບທີ 1. ພະເຢຊູບອກສອນໄທບ້ານໄທເມືອງ. ມັດທິວບົດທີ 5 ຂໍ້ 1 ຮອດ 2. ໃນຮູບນີ້ ພະເຢຊູເພື່ອມບອກໄທບ້ານໄທເມືອງຮອດພື້ນຂອງພະເຈົ້າ. ພະເຈົ້າໄດ້ເຮັດເຮົາທັງໝົດ. ພະອົງເປັນພະເຈົ້າອີ່ຫຼີ. ຄົນທັງໝົດຖືກຕັດຂາດແຕ່ພະເຈົ້າ ຍ້ອນຄວາມບາບຊົ່ວຂອງຊຸມເຮົາ. ແຕ່ພະເຈົ້າກໍຍັງຮັກດີຕົນຊຸມເຮົາຢູ່. ພະເຈົ້າສົ່ງພະເຢຊູມາ. ພະອົງຮູ້ຈັກພະເຈົ້າຈັບເຈືອ. ຄຳພະອົງເປັນລູກຂອງພະເຈົ້າ. ພະເຢຊູມາບອກຄົນທັງໝົດວ່າ ຊຸມເຮົານະລົບມາຮູ້ຈັກພະເຈົ້າອີກເທື່ອໜຶ່ງໄດ້ແນວໃດ? ເຮົານະເວົ້າໃຫ້ທ່ານຟັງວ່າ ພະເຢຊູບອກວ່າແນວໃດ? ໃຫ້ສູເຈົ້າໄດ້ຮູ້ຈັກພື້ນພະເຢຊູ ຜູ້ເປັນພະເຈົ້າອີ່ຫຼີ. ຮູບທີ 2 ເຮືອນສອງຫຼັງ. ມັດທິວບົດທີ 7 ຂໍ້ 24 ຮອດ 27. ພະເຢຊູເວົ້າພື້ນຊາຍສອງຄົນ. ຊາຍຄົນທຳອິດເຮັດເຮືອນຂອງຜູ້ເຈົ້າໄວ້ເທິງຫີນ, ຄຳເປັນບ່ອນທີ່ແໜ້ນ. ບັດມີລົມຝົນມາ, ເຮືອນຫຼັງນັ້ນຈັ່ງບໍ່ເພ. ບັດຊາຍອີກຜູ້ໜຶ່ງເຮັດເຮືອນຂອງຜູ້ເຈົ້າໄວ້ເທິງດິນຊາຍ. ບາດມີຝົນລົມມາ, ເຮືອນຫຼັງນັ້ນກະເພໝົດ. ຄືກັນກັບຊີວິດຂອງເຮົາ, ໃຫ້ເຮົາເຮັດຊີວິດໄວ້ນະບ່ອນແໜ້ນ. ບ່ອນແໜ້ນຂອງຊີວິດກະຄືຄຳບອກຂອງພະເຢຊູ. ແຄມເຮົາເຊື່ອຟັງຄຳບອກຂອງພະອົງ ຮອດພື້ນຂອງພະເຈົ້າ, ແຄມຊີວິດເຮົາມີບັນຫາ, ເຮົາກະຍັງມີແຮງສູ້, ແລ້ວມານຮ້າຍມາໃກ້ກະບໍ່ເປັນສັງ. ມານຮ້າຍກະຄືມານຊາຕານ. ຮູບທີ 3 ບໍລີຄວາມແຈ້ງຂອງພະເຈົ້າ. ມັດທິວບົດທີ 5 ຂໍ້ 14 ຮອດ 16. ແຄມຢູ່ນະບ່ອນມືດ, ເຮົານະເຮັດແນວໃດ ມັນນະມີແສງແຈ້ງ? ມີຜູ້ໜຶ່ງຍົກທຽນຂຶ້ນສູງ ໃຫ້ມັນແຈ້ງກັບສູ່ຄົນທີ່ຢູ່ນະເຮືອນ. ບັດມີຊາຍອີກຜູ້ໜຶ່ງປຶກ, ລາວກະເອົາຖັງກວບທຽນຂອງລາວໄວ້. ພະເຢຊູເປັນແສງແຈ້ງຂອງໂລກ. ພະອົງບອກໃຫ້ເຮົາເຫັນທາງຂອງພະເຈົ້າ. ແຄມເຮົາເຊື່ອຟັງຄຳບອກຂອງພະອົງ, ຜູ້ອື່ນນະເຫັນຄວາມແຈ້ງຂອງພະເຈົ້ານະໂຕເຮົາ. ບາດນີ້ພະເຢຊູໄດ້ເວົ້າວ່າ ໃຫ້ຄວາມແຈ້ງຂອງເຮົາສ່ອງແຈ້ງກັບຄົນທັງໝົດ. ແຄມເຂົາໄດ້ເຫັນ ຄວາມດີທີ່ເຮົາເຮັດ ເຂົາກະນະຍົກຍໍອີ່ໂພຂອງເຮົາ ຜູ້ຢູ່ເທິງສະຫວັນ ກະຄືພະເຈົ້າ. ເຮົານະບໍ່ລີ້ຄວາມແຈ້ງຂອງພະເຈົ້າ, ແຕ່ໃຫ້ຜູ້ອື່ນໄດ້ເບິ່ງໄດ້ຍິນພື້ນຂອງພະເຢຊູ ໃຫ້ຊຸມເຂົານະຮູ້ຈັກທາງຂອງພະເຈົ້າຄືກັນ. ຮູບທີ 4 ຊາວໂຣມັນເຮັດໃສ່ຊາວຢິວ. ມັດທິວບົດທີ 5 ຂໍ້ 38 ຮອດ 42. ໃນຮູບນີ້ ທະຫານໂຣມັນເພີ້ມຕີໜ້າຊາວຢິວຜູ້ໜຶ່ງ ແລ້ວໄດ້ຍາດເອົາເສື້ອຄຸມຂອງຊາຍຜູ້ນີ້ໄປນຳ. ຄັນເຮົາຄືຊາຍຜູ້ນີ້ ເຮົານະເຮັດແນວໃດ? ພະເຢຊູບອກໄທບ້ານໄທເມືອງວ່າ ສູເຈົ້າອະສູຈອງເວນຜູ້ທີ່ເຮັດຮ້າຍກັບສູເຈົ້າ. ຄັນຄົນຕີແກ້ມຂວາຂອງເຮົາ ກະໃຫ້ຫັນແກ້ມຊ້າຍໃຫ້ເຂົາຕີນຳ. ຄັນຜູ້ໃດເອົາເສື້ອຂອງເຮົາໄປ ກະໃຫ້ເສື້ອຄຸມເຂົານຳ. ເຮົາກະບໍ່ຈອງເວນຜູ້ທີ່ເຮັດໃຫ້ເຮົາເຈັບ. ຄຳພະເຈົ້າເວົ້າວ່າ ເຮົານະເປັນຜູ້ທີ່ເຮັດແທນເຈົ້າ. ພະເຈົ້ານະລົງໂທດຜູ້ເຮັດຜິດທັງໝົດ, ບໍ່ວ່າໃນໂລກນີ້ກັບຊີວິດຫຼັງຄວາມຕາຍ. ພະເຈົ້າບອກວ່າ ໃຫ້ເຮົາເຮັດດີຕອບແທນຊົ່ວ, ນຳສັດຕູຂອງເຮົາໃຫ້ເຮັດດີຫຼາຍແຮງ. ຮູບທີ 5 ຂໍພອນເວົ້າກັບພະເຈົ້າ. ມັດທິວບົດທີ 6 ຂໍ້ 5 ຮອດ 15. ໃນຮູບນີ້ ຊາຍສອງຄົນເພື່ອມຂໍພອນເວົ້າກັບພະເຈົ້າ. ຜູ້ໜຶ່ງຢືນນະບ່ອນມຸມຫົນທາງ ເວົ້າຂໍພອນກັບພະເຈົ້າຍືດຍາວ. ຄຳລາວຢາກໃຫ້ຜູ້ອື່ນເບິ່ງ ແລະ ຍົກຍໍລາວ, ແຕ່ພະເຈົ້ານະບໍ່ຕອບຄຳຂໍພອນຂອງຄົນແນວນີ້. ພະເຢຊູບອກວ່າ ແຄມເຮົາຂໍພອນເວົ້າກັບພະເຈົ້າ, ຈັ່ງເຂົ້າໄປໃນຫ້ອງອັດຜັກຕູ ແລ້ວຂໍພອນຕໍ່ອີ່ໂພຂອງເຮົາ ຄືພະເຈົ້າ. ແລ້ວອີ່ໂພຜູ້ຮູ້ຈັກແນວເຮັດສູ່ຢ່າງນະໝູງລີ້ ນະໃຫ້ລາງວັນກັບເຮົາ. ພະເຈົ້າຮູ້ຈັກວ່າເຮົາຢາກໄດ້ພຽງ, ເຮົາບໍ່ຕ້ອງເວົ້າດຸໆ. ບາດເຮົາຂໍພອນນຳພະເຈົ້າ, ເຮົານະຍົກຍໍຂໍພອນພະອົງ ກັບຂໍພອນໃຫ້ຜູ້ອື່ນນຳ. ເຮົາຍັງນະຂໍໂທດກັບພະເຈົ້າ ຍ້ອນຄວາມຜິດທີ່ເຮົາໄດ້ເຮັດ ແລະ ຂໍໃຫ້ພະອົງເບິ່ງແຍງເຮົາ, ເຮົາວິດແຕ່ມານຊາຕານ ກັບແນວຊົ່ວຮ້າຍຂອງມັນ. ມານຊາຕານກໍຄືຜູ້ໃຫຍ່ຂອງຜີຮ້າຍທັງໝົດ. ຮູບທີ 6 ຄົນບໍ່ດີຫວ່ານຫຍ້າ. ມັດທິວບົດທີ 13 ຂໍ້ 24 ຮອດ 30 ຂໍ້ 36 ຮອດ 43. ຄົນບໍ່ດີຜູ້ນີ້ເປັນສັດຕູຂອງຜູ້ເຈົ້ານາ. ລາວໄດ້ຫວ່ານຫຍ້າລົງນະທົ່ງນາ. ບັດແລ້ວ ຫຍ້ານັ້ນມັນປົ່ງຂຶ້ນ. ຜູ້ເຈົ້ານາຍັງບໍ່ຫຼົກອອກ, ຄ່ຳບໍ່ຢາກໃຫ້ກົກເຂົ້າດີຖືກຫຼົກໄປນຳ. ຜູ້ເຈົ້ານາຖ້າຈົນຮອດຍາມກ່ຽວເຂົ້າ. ຍາມນັ້ນ ລາວນະເອົາຫຍ້າອອກແຕ່ເຂົ້າ ແລ້ວຈັ່ງເອົາຫຍ້ານັ້ນໄປເຜົາໄຟ. ອ້າຍນ້ອງທີ່ຮັກທັງໝົດ, ມານຊາຕານໄດ້ຫວ່ານເມັດແນວຊົ່ວຮ້າຍ ກາງໝູ່ຄົນຂອງພະເຈົ້າໃນໂລກນີ້. ບັດຮອດຍາມດີ, ພະເຢຊູນັ້ນລົບມາໃນໂລກນີ້ອີກເທື່ອໜຶ່ງ. ບັດແລ້ວ, ພະອົງນະເອົາຄົນຊົ່ວຮ້າຍອອກແຕ່ຄົນທີ່ເຊື່ອຟັງພະເຈົ້າ. ພະເຢຊູຮັບຄົນຂອງພະອົງໄປຢູ່ນຳພະອົງຕະຫຼອດໄປ. ຄົນຊົ່ວນະຖືກຈັບໂຍນເຂົ້າໄປໃນບຶງໄຟນະລົກກັບມານຊາຕານ. ຮູບທີ 7 ພະເຢຊູກັບເດັກນ້ອຍ. ມັດທິວບົດທີ 18 ຂໍ້ 1 ຮອດ 6, ບົດທີ 19 ຂໍ້ 13 ຮອດ 15. ມື້ໜຶ່ງ, ໄທບ້ານໄທເມືອງໄດ້ພາເດັກນ້ອຍມາຫາພະເຢຊູ. ຄັນຊຸມເຂົາຢາກໃຫ້ພະເຢຊູຊູນໂຕ ແລະ ໃຫ້ພອນເດັກນ້ອຍ. ຄັນລູກສິດຂອງພະອົງຢາກໄລ່ເດັກນ້ອຍຊຸມນີ້ອອກໄປ. ພະເຢຊູບໍ່ພໍໃຈແນວນີ້. ພະອົງເວົ້າວ່າ, ໃຫ້ເດັກນ້ອຍເຂົ້າມາຫາເຮົາໂລດ, ອະສູຫ້າມເຂົາ. ແຄມວ່າຊາວແຜ່ນດິນສະຫວັນ ກະຄືກັບເດັກນ້ອຍຊຸມນີ້. ພະເຢຊູເວົ້ານຳເຂົາອີກວ່າ, ແຄມຊຸມເຈົ້າບໍ່ກັບໃຈເປັນຄືເດັກນ້ອຍນ້ອຍ, ເຈົ້າກະນະເຂົ້າແຜ່ນດິນສະຫວັນບໍ່ໄດ້. ແນວນີ້ເປັນຄືວ່າ ຜູ້ໃດທີ່ຖ່ອມໂຕລົງຄືເດັກນ້ອຍ, ຜູ້ນັ້ນນະເປັນໃຫຍ່ນຳແຜ່ນດິນສະຫວັນ. ອ້າຍນ້ອງທີ່ຮັກທັງໝົດ, ຄົນທີ່ອວດດີ ແລະ ຄິດວ່າໂຕເກັ່ງກວ່າຄົນອື່ນ, ຄົນນັ້ນກະບໍ່ແມ່ນລູກສິດຕິດສອຍຫ້ອຍຕາມພະເຢຊູໄດ້ອີ່ຫຼີ. ຮູບທີ 8 ຄົນລ້ຽງແກະກັບໝູ່ແກະ. ມັດທິວບົດທີ 18 ຂໍ້ 12 ຮອດ 14. ພະເຢຊູເວົ້າພື້ນໜຶ່ງວ່າ, ຊາຍຜູ້ໜຶ່ງມີແກະ 100 ໂຕ, ແລ້ວແກະໂຕໜຶ່ງໄດ້ຫຼົງທາງເຮ້ຍໄປແຕ່ໝູ່. ບັດແລ້ວ ຊາຍຜູ້ນີ້ຈັ່ງໄດ້ຖິ້ມແກະ 99 ໂຕໄວ້, ກະໄດ້ອອກນຳຫາແກະໂຕທີ່ເຮ້ຍໄປນັ້ນ. ບັດເຂົາຈວບແກະໂຕນັ້ນ ກະດີໃຈຫຼາຍກວ່າມີແກະ 99 ໂຕຄືກັນ. ພະເຈົ້າບໍ່ຢາກໃຫ້ໃຜສັກຄົນເຮ້ຍ ແລະ ອອກແຕ່ພະອົງ ໄປຕິດສອຍຫ້ອຍຕາມທາງຂອງມານຊາຕານ. ພະເຢຊູເປັນຄົນລ້ຽງແກະດີຫຼາຍແຮງ. ຄັນພະອົງມາຊ່ອຍຄົນທັງໝົດທີ່ເຮ້ຍໄປແຕ່ທາງຂອງພະເຈົ້າ. ຮູບທີ 9 ຂີ້ຂ້າບໍ່ຍອມລະໂທດ. ມັດທິວບົດທີ 18 ຂໍ້ 21 ຮອດ 35. ຄົນໃຊ້ຜູ້ໜຶ່ງເປັນໜີ້ພະຍາຫຼາຍ ແລ້ວບໍ່ມີປັນຍາໃຊ້ຄືນ. ພະຍາກະນະຂາຍຊາຍຜູ້ນີ້ໄປເປັນຂີ້ຂ້າ, ແຕ່ຊາຍຜູ້ນີ້ຮ້ອງຂໍຄວາມດີຕົນນຳພະຍາ. ພະຍາເກີດຄວາມດີຕົນ ຈັ່ງເຊົາຄຳບອກ ແລ້ວລະໜີ້ທັງໝົດໃຫ້ ກັບໃຫ້ເຂົາໄປໂລດ. ຄົນໃຊ້ຜູ້ນີ້ໄປຄົບກັບຊາຍອີກຜູ້ໜຶ່ງ ທີ່ເປັນໜີ້ລາວບໍ່ຫຼາຍເທົ່າໃດ, ແຕ່ຄົນໃຊ້ຜູ້ນີ້ໃຈຮ້າຍ ຂູ່ລູກໜີ້ໃຫ້ໃຊ້ເງິນຄືນ ແຄ້ນລູກໜີ້ບໍ່ມີເງິນໃຊ້. ຊາຍຜູ້ນີ້ຈຶ່ງນຳເອົາເຂົາເຂົ້າຕະລາງ. ຊຸມໝູ່ອື່ນເຫັນແນວນັ້ນ ຈຶ່ງໄປບອກພະຍາອົງນັ້ນນຳ. ພະຍາສູນຄົນໃຊ້ຜູ້ນີ້ຫຼາຍ. ພະຍາແລ້ວເວົ້າວ່າ ເຈົ້າກະນະດີຕົນໝູ່ຂອງເຈົ້າ ຄືກັບທີ່ເຮົາໄດ້ດີຕົນເຈົ້າ. ແລ້ວພະຍາຈຶ່ງໃຫ້ເອົາຄົນໃຊ້ຜູ້ນັ້ນເຂົ້າຕະລາງຮອດຕາຍ. ສູເຈົ້າທີ່ຮັກທັງໝົດ, ພະເຈົ້ານັ້ນລະໂທດຄວາມຜິດບາບທັງໝົດທີ່ເຮົາເຮັດ, ແຕ່ເຮົາກໍຈັ່ງລະໂທດໃຫ້ຜູ້ທີ່ເຮັດຮ້າຍຕໍ່ເຮົາຄືກັນ. ຮູບທີ 10 ຄົນເຮັດວຽກຮັບຄ່າຈ້າງ. ມັດທິວບົດທີ 20 ຂໍ້ 1 ຮອດ 16. ຊຸມເຮັດວຽກຊຸມນີ້ມາເອົາຄ່າຈ້າງຂອງຜູ້ເຈົ້າ. ຊາຍຜູ້ທຳອິດທີ່ຮັບຄ່າຈ້າງ ເພື່ອມາເຮັດວຽກຕອນບ່າຍມື້ນີ້ ຍ້ອນວ່າເຂົາເຮັດວຽກບໍ່ຫຼາຍ, ແຕ່ເຈົ້ານາຍກະດີຕົນ ຈ່າຍໃຫ້ເຂົາຫຼຽນໜຶ່ງ ຄືກັນກັບຄ່າເຮັດວຽກມື້ໜຶ່ງ. ອີກຜູ້ໜຶ່ງໄດ້ເຮັດວຽກເຄິ່ງມື້ ແລະ ຄົນມານຳຫຼັງໄດ້ເຮັດວຽກໝົດມື້. ຊຸມເຂົາສູ່ຄົນໄດ້ຮັບຄ່າຈ້າງທໍ່ກັນໝົດ. ຊາຍທີ່ເຮັດວຽກໝົດມື້ຈົ່ມກັບເຈົ້ານາຍວ່າ ລາວຢາກໄດ້ເງິນຫຼາຍກວ່າຄົນອື່ນ. ເຈົ້ານາຍຈຶ່ງເວົ້າວ່າ ໝູ່ເອີຍ, ເຕັງບໍ່ໄດ້ຂີ້ຕົວະໂຕເດ. ເຮົາເວົ້າກັນແລ້ວວ່າ ມື້ລະຫຼຽນບໍ່ແມ່ນຫໍ? ເຕັງມີສິດນະໃຫ້ເງິນຂອງເຕັງຕາມໃຈເຕັງບໍ່ແມ່ນຫໍ? ເປັນພຽງໂຕຈັ່ງພະໂລ ຍາມເຕັງໃຈກວ້າງ. ແນວໃດກໍຕາມ, ພະເຈົ້າກໍນະໃຫ້ຜູ້ທີ່ເຊື່ອ ແລະ ວາງໃຈນຳພະເຢຊູ ມີຊີວິດຢູ່ກັບພະເຈົ້າຕະຫຼອດໄປ. ແນວນີ້ບໍ່ແມ່ນຄ່າຕອບແທນແນວເຮັດດີແນວໃດ, ແຕ່ເປັນຂອງຂວັນທີ່ພະເຈົ້າໃຫ້ດີດອກກັບຜູ້ທີ່ຖ່ອມໃຈ ຍອມຮັບເອົາຄວາມດີຕົນທີ່ພະອົງເອົາໃຫ້. ຮູບທີ 11 ແມ່ຍິງຫ້າຄົນຢູ່ນອກປະຕູ. ມັດທິວບົດທີ 25 ຂໍ້ 1 ຮອດ 13. ພະເຢຊູເວົ້າພື້ນແມ່ຍິງສາວ 10 ຄົນ ເພື່ອມຖ້າງານກິນດອງໃນຍາມທ່ຽງຄືນ, ບໍ່ຄິດວ່າເຈົ້າບ່າວນະມາ. ແມ່ຍິງສາວຫ້າຄົນໄດ້ຮ່າງຖານະໄປກັບເຈົ້າບ່າວ. ຊຸມເຂົາໄດ້ໄຕ້ກອກນ້ຳມັນຂອງຜູ້ເຈົ້າ ແລ້ວເຂົ້າໄປໃນງານລ້ຽງນຳກັນກັບເຈົ້າບ່າວ. ກະມີແມ່ຍິງປຶກອີກຫ້າຄົນ ບໍ່ໄດ້ຮ່າງນ້ຳມັນໃສ່ກອກຂອງຜູ້ເຈົ້າໄວ້. ຊຸມເຂົາຈຶ່ງພ້າວອອກໄປຫາຊື້ນ້ຳມັນ. ປະຕູຂອງງານລ້ຽງກະໄດ້ອັດລົງ. ບັດນີ້ຊຸມເຂົາຫຼົບມາກະຮ້ອງວ່າ ຂໍໃຫ້ເຂົ້າໄປທາງໃນນຳແດ່. ຄ່ຳເຈົ້າບ່າວບອກວ່າ ເຮົານະບໍ່ໄຂປະຕູໃຫ້ສູເຈົ້າ, ຄ່ຳເຮົາບໍ່ຮູ້ຈັກສູເຈົ້າ. ສູເຈົ້າທີ່ຮັກທັງໝົດ, ຍາມນີ້ພະເຢຊູຢູ່ເທິງສະຫວັນ. ສັກເທື່ອໜຶ່ງ, ພະອົງນະຫຼົບ ມາໃນໂລກນີ້ອີກເທື່ອໜຶ່ງ. ເຮົາສູ່ຄົນກໍບໍ່ຮູ້ຈັກວ່າພະອົງນະມາຍາມໃດ. ບັດແລ້ວ ໃຫ້ເຮົາຫ້າງຖ້າໄວ້ນະຈວບກັບພະອົງ. ຄັນພະອົງນະຮັບຜູ້ເຊື່ອພະອົງໄປຢູ່ນະສະຫວັນ. ແຄ່ວ່າຜູ້ຫ້າງບໍ່ທັນ ກໍຂຶ້ນສະຫວັນບໍ່ໄດ້. ຮູບທີ 12 ເຈົ້ານາຍກັບຂີ້ຂ້າ. ມັດທິວ ບົດທີ 25 ຂໍ້ 14 ຮອດ 30. ເຮົາກໍນະຖ້າການລົບມາຂອງພະເຢຊູແນວໃດ? ນະຮູບນີ້ ມີຜູ້ຫຼັກຜູ້ໃຫຍ່ຜູ້ໜຶ່ງ ເພື່ອມນະເມືອເຮືອນຜູ້ເຈົ້າ. ນະຍາມທີ່ບໍ່ຢູ່ເຮືອນ, ລາວໄດ້ຝາກຂີ້ຂ້າຫຼາຍຄົນໃຫ້ເບິ່ງແຍງເຄື່ອງຂອງເງິນຄຳຂອງຜູ້ເຈົ້າ. ຂີ້ຂ້າສອງຄົນເອົາເງິນໄປຄ້າຂາຍໄດ້ກຳໄລຕື່ມຂຶ້ນຫຼາຍ. ຍາມເຈົ້ານາຍລົບມາ, ຈັ່ງເອົາລາງວັນໃຫ້ຂີ້ຂ້າສອງຄົນ, ແຕ່ຂີ້ຂ້າຄົນນຳຫຼັງ ໄດ້ເອົາເງິນຂອງເຈົ້ານາຍໄປເຊື່ອງໄວ້, ກໍບໍ່ໄດ້ກຳໄລພຽງເລີຍ. ບັດແລ້ວ ເຈົ້ານາຍຮູ້ຈັກ ກະສູນແຮງ, ຄ່ຳເຂົາຂີ້ຄ້ານ. ເຈົ້ານາຍຈັ່ງໄລ່ຂີ້ຂ້າຜູ້ນັ້ນອອກແຕ່ເຮືອນຜູ້ເຈົ້າ. ພະເຢຊູຢາກໃຫ້ເຮົາສູ່ຄົນເຮັດວຽກງານຂອງພະອົງ. ຮອດຍາມພະອົງລົບມາ, ບັດແລ້ວເຮົານະຮັກກັບຊ່ອຍຜູ້ອື່ນ ແລະ ບອກຊຸມເຂົາພື້ນຂອງພະເຈົ້າ. ຍາມເຮົາຈວບກັບພະເຢຊູອີກເທື່ອໜຶ່ງ, ພະອົງນະບອກກັບເຮົາວ່າ, ເຈົ້າຄືເຮັດດີແທ້, ໃຫ້ມາຮ່ວມດີໃຈນຳກັນ. ຫົວທີ 6 ພື້ນພະເຢຊູເປັນຄູບອກ ແລະ ໝໍຜູ້ຮັກສາ. ບົດນຳ. ພະເຢຊູບອກພື້ນພະເຈົ້ານຳໄທບ້ານໄທເມືອງ. ຄ່ຳພະອົງຍັງເຮັດໃຫ້ຊຸມເຂົາຮູ້ຈັກວ່າ ພະອົງມີອິດທິລິດຂອງພະເຈົ້າຢູ່ນຳ. ຮູບທີ 13 ພະເຢຊູຮັບບັບຕິສະມາ. ບັບຕິສະມາກໍຄືເອົາໂຕຈຸ່ມລົງນະນ້ຳ. ຄ່ຳເປັນແນວເຮັດໃຫ້ຜູ້ອື່ນຮູ້ຈັກວ່າເປັນຄົນຂອງພະເຈົ້າ. ມາລະໂກ ບົດທີ 1 ຂໍ້ 4 ຮອດ 11. ເຫິງແລ້ວນະແຜ່ນດິນອິດສະຣາເອນ ມີຊາຍຄົນໜຶ່ງຊື່ຍອນ, ລາວເປັນຜູ້ໃຫ້ບັບຕິສະມາກັບໄທບ້ານໄທເມືອງ. ບັບຕິສະມາກໍຄືເອົາໂຕຈຸ່ມລົງນະນ້ຳ. ຄ່ຳຢາກບອກໃຫ້ຮູ້ຈັກວ່າ ເປັນຄົນຂອງພະເຈົ້າ. ເພື່ອນໄດ້ບອກກັບໄທບ້ານໄທເມືອງວ່າ ຊຸມເຂົານະຫຼີກແຕ່ແນວຊົ່ວຮ້າຍຂອງຜູ້ເຈົ້າ ແລ້ວນະຫຼົບມາກາບໄຫວ້ພະເຈົ້າອີ່ຫຼີຜູ້ດຽວ. ໃຜນະເຊື່ອຟັງຄວາມບອກຂອງຍອນ ກໍໄດ້ຮັບບັບຕິສະມານຳນ້ຳ. ຄ່ຳເປັນແນວບອກວ່າ ລາວຢາກໃຫ້ພະເຈົ້າລະໂທດຄວາມຜິດບາບ ແລະ ໃຫ້ພະອົງລ້າງຊີວິດຂອງລາວໃຫ້ໃສສະອາດ. ຄວາມຜິດບາບເປັນແນວທີ່ພະເຈົ້າບໍ່ພໍໃຈ. ຍອນຍັງເວົ້າອີກວ່າ, ນຳຫຼັງເຮົານະມີຄົນໜຶ່ງມາ, ເພື່ອນມີອຳນາດຫຼາຍກວ່າເຮົາ, ແລ້ວພະອົງນະໃຫ້ ເຈົ້າທັງໝົດຮັບບັບຕິສະມານຳວິນຍານຂອງພະເຈົ້າ, ກະຄືລ້າງຈິດວິນຍານໃຫ້ໃສສະອາດ. ບັດແລ້ວພະເຢຊູໄດ້ມາຫາຍອນ, ຍ້ອນວ່າພະອົງບໍ່ມີບາບ, ແຕ່ພະເຢຊູກະຮັບບັບຕິສະມານຳນ້ຳຄືກັນ. ບັດຍາມພະອົງຂຶ້ນມາແຕ່ນ້ຳ, ກະມີແນວເປັນຕາງຶດຂຶ້ນ. ວິນຍານຂອງພະເຈົ້າຄືກັບນົກແກ່ນແກ່ ລົງມາເທັງພະອົງ. ກະມີສຽງດັງມາແຕ່ເມືອງສະຫວັນວ່າ, ເພື່ອນເປັນລູກທີ່ເຮົາແພງ, ເຮົາພໍໃຈເພື່ອນຫຼາຍ. ແຕ່ຫັ້ນມາ ພະເຢຊູກະໄດ້ເຮັດແນວເປັນຕາງຶດຫຼາຍແນວ. ຄ່ຳໄທບ້ານໄທເມືອງກະເຫັນວ່າພະອົງມີອິດທິລິດຂອງພະເຈົ້າ. ຮູບທີ 14 ພະເຢຊູເລືອກລູກສິດ. ລູກສິດບາງຄົນກະກາຍເປັນສາວົກ. ມາລະໂກ ບົດທີ 1 ຂໍ້ 14 ຮອດ 20. ພະເຢຊູຢາກໄດ້ລູກສິດ ຍ້ອນວ່ານະບອກພື້ນພະເຈົ້າໃຫ້ຊຸມເຂົາ ແລ້ວໃຫ້ຊຸມເຂົາບອກຜູ້ອື່ນໄດ້. ມື້ໜຶ່ງ ພະເຢຊູເພື່ອມຍ່າງນະຕໍ່ຝັ່ງທະເລສາບ, ເພື່ອນເຫັນຄົນຫາປາສີ່ຄົນ. ພະອົງຈັ່ງເວົ້າກັບຊຸມເຂົາວ່າ, ໃຫ້ນຳເຮົາມາໂລດ, ເຮົານະຕັ້ງເຈົ້າໃຫ້ເປັນຜູ້ຫາຄົນ ຄືກັນກັບເຈົ້ານະຫາປາ. ຊຸມເຂົາກະຖິ້ມແຫນຳພະອົງໄປເລີຍ. ພະເຢຊູກະໄດ້ເລືອກຊາຍອີກແປດຄົນມາເປັນລູກສິດຂອງພະອົງນຳ. ບັດແລ້ວ ຊາຍ 12 ຄົນກະເປັນຜູ້ຕິດສອຍຫ້ອຍຕາມພະເຢຊູ. ພະອົງຕັ້ງຊຸມເຂົາໃຫ້ເປັນສາວົກຂອງພະອົງ. ຊຸມເຂົາໄດ້ເຫັນພະເຢຊູເຮັດແນວເປັນຕາງຶດຫຼາຍໆແນວນັ້ນ, ຊຸມເຮົາຈັ່ງຮູ້ຈັກວ່າ ພະເຢຊູຖືກສົ່ງມາແຕ່ພະເຈົ້າ. ແຄມເຮົາເຊື່ອຟັງກັບເຮັດນຳພະເຢຊູ, ເຮົານະຮູ້ຈັກນຳໂຕຂອງເຮົາວ່າ ພະອົງມາແຕ່ພະເຈົ້າ. ພະອົງຢາກບອກພື້ນພະເຈົ້າກັບເຮົາ, ໃຫ້ເຮົາບອກກັບຜູ້ອື່ນໄດ້ນຳ. ຮູບທີ 15 ຊາຍຂີ້ເຮື່ອນຄົນໜຶ່ງ. ມາລະໂກ ບົດທີ 1 ຂໍ້ 40 ຮອດ 45. ມື້ໜຶ່ງ ມີຊາຍເປັນຂີ້ເຮື່ອນມາຫາພະເຢຊູ. ລາວຄຸເຂົ່າລົງເຊິ່ງໜ້າພະເຢຊູ ແລ້ວເວົ້າວ່າ, ແຄມນະດີຕົນ ກະຂໍໃຫ້ປົວຂ້ອຍໃຫ້ເຊົາ. ຄົນທັງໝົດນະບໍ່ເຂົ້າໃກ້ຊາຍຄົນນີ້ ຍ້ອນວ່າຢ້ານຕິດຂີ້ເຮື່ອນ. ແຕ່ພະເຢຊູດີຕົນເຂົາຫຼາຍ, ພະອົງກະຍື່ນມືອອກມາຊູນລາວ ແລ້ວເວົ້າວ່າ, ເຮົາພໍໃຈນະປົວໃຫ້ເຊົາໂລດ. ບັດແລ້ວລາວກະເຊົາແຕ່ເປັນຂີ້ເຮື່ອນ. ລາວດີໃຈຫຼາຍ, ລາວເລີຍເວົ້າພື້ນໃຫ້ສູ່ຄົນຟັງ. ອ້າຍນ້ອງທີ່ແພງທັງໝົດ, ຄວາມຜິດບາບກະຄືກັບຂີ້ເຮື່ອນ. ມັນເຮັດໃຫ້ເຮົາອອກແຕ່ພະເຈົ້າ. ແຄມເຮົາຫຼົບມາຫາພະເຢຊູ ພະອົງມີອິດທິລິດລ້າງບາບໝົດຂອງເຮົາໄດ້. ຮູບທີ 16 ຊາຍຜູ້ຖືກປ້ອນລົງມາແຕ່ຫຼັງຄາ. ມາລາໂກ ບົດທີ 2 ຂໍ້ 1 ຮອດ 12. ຕອນພະເຢຊູຢູ່ໃນເຮືອນຫຼັງໜຶ່ງ, ພະອົງເພື່ອມບອກພື້ນຂອງພະເຈົ້າໃຫ້ໄທບ້ານໄທເມືອງ. ມີຊາຍສີ່ຄົນຫາມຄົນງ່ອຍຜູ້ໜຶ່ງມາຫາພະເຢຊູ. ຄັນຊຸມລາວເອົາຄົນງ່ອຍເຂົ້າໄປທາງປະຕູບໍ່ໄດ້ ຍ້ອນວ່າຄົນຫຼາຍແຮງ. ບັດແລ້ວ ຊຸມລາວກະມ້າງຫຼັງຄາເຊິ່ງພະອົງນັ່ງຢູ່ ແລ້ວປ້ອນຄົນງ່ອຍລົງມາເຊິ່ງໜ້າພະເຢຊູ. ແລ້ວພະອົງເວົ້າກັບຄົນງ່ອຍວ່າ, ລູກເອີຍ, ເຮົາລະໂທດບາບຂອງເຈົ້າແລ້ວ. ຫົວໜ້າຊາວຢິວບາງຄົນຢູ່ນະບ່ອນນັ້ນບໍ່ພໍໃຈທີ່ພະເຢຊູເວົ້າແນວນັ້ນ. ຊຸມລາວຄິດໃນໃຈວ່າ ມີພະເຈົ້າຜູ້ດຽວທໍ່ນັ້ນທີ່ນະລະໂທດຄວາມຜິດບາບໄດ້. ຊຸມລາວບໍ່ເຊື່ອວ່າພະເຢຊູມາແຕ່ພະເຈົ້າ. ພະເຢຊູກໍເວົ້າກັບຄົນງ່ອຍວ່າ, ໃຫ້ເຈົ້າລຸກຂຶ້ນແບກບ່ອນນອນເມືອເຮືອນໄປໂລດ. ບັດແລ້ວ ລາວກະເຊົາແຕ່ເປັນງ່ອຍ. ພະເຢຊູເຮັດໃຫ້ຊຸມລາວຮູ້ຈັກວ່າ ພະອົງມາແຕ່ພະເຈົ້າ, ພະອົງມີອິດທິລິດລະໂທດບາບຂອງເຮົາ ກັບປົວໂລກຂອງເຮົາສູ່ແນວໄດ້. ຮູບທີ 17 ພະເຢຊູປົວຊາຍມືລີບ. ມາລາໂກ ບົດທີ 3 ຂໍ້ 1 ຮອດ 5. ໃນຮູບນີ້ ພະເຢຊູຢູ່ນຳຫົວໜ້າຊາວຢິວ. ມື້ນັ້ນເປັນມື້ທີ່ຊາວຢິວຕັ້ງໄວ້ໃຫ້ຍົກຍໍພະເຈົ້າ. ມີຂໍ້ຫ້າມບໍ່ໃຫ້ສູ່ຄົນເຮັດວຽກໃນມື້ນັ້ນ. ໃນຫັ້ນມີຊາຍມືລີບຜູ້ໜຶ່ງ. ຊາວຢິວພາກັນຖ້າເບິ່ງວ່າ ພະເຢຊູນະປົວຊາຍຄົນນີ້ຢູ່ແລະ ພະເຢຊູດີຕົນຊາຍຜູ້ນີ້ ກະເປັນຫ່ວງຜູ້ອື່ນນຳ. ຊຸມລາວບໍ່ຄິດແນວນັ້ນ. ຊຸມລາວຢາກໃຫ້ພະເຢຊູບໍ່ເຮັດນຳຂໍ້ຫ້າມຂອງຊຸມລາວ, ຄ່ຳໃຫ້ເປັນແນວຂ້າພະເຢຊູ. ພະເຢຊູຖາມຫົວໜ້າຊຸມນັ້ນວ່າ, ນຳມື້ດີນີ້ ເຮົານະເຮັດຜຽງ, ນະໃຫ້ຊ່ອຍຊີວິດ ກັບເຮັດຮ້າຍ? ຊຸມຢິວກະເຊົາໄປ. ບັດແລ້ວ ພະເຢຊູກະເວົ້າກັບຊາຍມືລີບວ່າ, ຢຽດມືອອກມາ. ລາວກະຢຽດມືອອກໄປ. ສູ່ຄົນໄດ້ເຫັນວ່າມືຂອງລາວເຊົາ. ອ້າຍນ້ອງທີ່ແພງທັງໝົດ, ເຮົາກາບໄຫວ້ພະເຈົ້າ ແລ້ວເຮົາກະຍັງເປັນຫ່ວງຜູ້ອື່ນນຳ. ແຄມບໍ່ເຮັດແນວນັ້ນ, ພະເຈົ້າກະນະບໍ່ພໍໃຈ. ຮູບທີ 18 ພະເຢຊູເຮັດໃຫ້ລົມຝົນເຊົາ. ມາລາໂກ ບົດທີ 4 ຂໍ້ 35 ຮອດ 41. ຕອນພະເຢຊູກັບລູກສິດເພື່ອມຂ້າມທະເລສາບ, ມີລົມຝົນພັດມາຢ່າງແຮງ, ເຮັດໃຫ້ເຮືອໂຮກເຮກ, ນ້ຳເຂົ້າເຮືອຈົນເຮືອນະລົ້ມ. ຍາມນັ້ນ ພະເຢຊູເພື່ອມຫຼັບຢູ່ທ້າຍເຮືອ. ລູກສິດຂອງພະອົງກໍໄດ້ປຸກພະອົງ ແລ້ວເວົ້າວ່າ, ພະອາຈານ, ບໍ່ຢ້ານວ່າເຮົານະຈົມນ້ຳຕາຍຫໍ? ພະເຢຊູລຸກຂຶ້ນ ແລ້ວບອກລົມຝົນວ່າ, ເຊົາ! ບໍ່ເຫິງ ລົມຝົນກໍເຊົາ. ແລ້ວພະເຢຊູເວົ້າກັບລູກສິດວ່າ, ເປັນສັງຊຸມເຈົ້າຄືຢ້ານ? ຊຸມເຈົ້າບໍ່ເຊື່ອນະໂຕເຮົາແລ້ວຫໍ? ຊຸມລູກສິດກໍງຶດຫຼາຍ, ພາກັນເວົ້າວ່າ, ເພິ່ນເປັນໃຜ? ແຕ່ລົມກັບຝົນກໍຍັງເຊື່ອຟັງເພິ່ນ. ອ້າຍນ້ອງທີ່ຮັກແພງ, ເຮົາບໍ່ຕ້ອງຢ້ານພຽງ ແຄມເຮົາເຊື່ອນຳພະອົງ. ຄຳພະເຢຊູມີອຳນາດຫຼາຍກວ່າສູ່ຢ່າງສູ່ແນວທີ່ພະອົງເຮັດ. ຮູບທີ 19 ແມ່ຍິງຜູ້ໜຶ່ງຢູ່ກາງໝູ່ຫຼາຍຄົນ. ມາລະໂກ ບົດທີ 5 ຂໍ້ 25 ຮອດ 34. ນະໝູ່ນັ້ນ ມີແມ່ຍິງຜູ້ໜຶ່ງໂຊມາເຫິງຮອດ 12 ປີ. ນາງຮູ້ຈັກວ່າພະເຢຊູນະປົວນາງໃຫ້ເຊົາໄດ້. ນາງຄິດວ່າ ແຄມໄດ້ຊູນເສື້ອຂອງພະອົງ, ເຮົາກໍນະເຊົາແຕ່ໂຊ. ບັດແລ້ວ ນາງກໍໄດ້ໄປຊູນເສື້ອຂອງພະເຢຊູ. ບໍ່ເຫິງນາງກໍເຊົາ. ພະເຢຊູຮູ້ຈັກວ່າອິດທິລິດອອກໄປແຕ່ພະອົງ. ພະອົງຈຶ່ງຫຼຽວຄືນມາຫາໄທບ້ານໄທເມືອງ. ພະອົງຖາມວ່າ, ໃຜຊູນເສື້ອເຮົາ? ແມ່ຍິງຜູ້ນັ້ນຮູ້ຈັກວ່າພະອົງເວົ້າຮອດນາງ. ນາງກໍມາຄຸເຂົ່າລົງກາບພະເຢຊູ, ຍ້ອນວ່າຢ້ານ. ພະອົງເວົ້າກັບນາງວ່າ, ອີນາງເອີຍ, ເຈົ້າເຊົາກໍຍ້ອນວ່າເຈົ້າເຊື່ອນະໂຕເຮົາ. ຂໍໃຫ້ຢູ່ດີມີແຮງ. ໃນໂລກນີ້ມີຄົນຫຼາຍ, ແຕ່ພະເຢຊູກໍຮູ້ຈັກ ແລະ ເປັນຫ່ວງສູ່ຄົນ. ພະອົງກໍເປັນຫ່ວງເຈົ້າຄືກັນ. ພະອົງຖ້າໃຫ້ເຈົ້າມາຫາ ແລະ ເຊື່ອພະອົງ. ຮູບທີ 20 ພະເຢຊູກັບເດັກນ້ອຍຕາຍແລ້ວ. ມາລະໂກ ບົດທີ 5 ຂໍ້ 22 ຮອດ 20 ຂໍ້ 35 ຮອດ 43. ໄຢຣັດເປັນຜູ້ໃຫຍ່ທີ່ນັບໜ້າຖືຕາຂອງຊາວຢິວ. ລູກສາວຂອງລາວໂຊແຮງ. ລາວກໍມາຫາພະເຢຊູ, ຂໍໃຫ້ພະອົງປົວລູກສາວລາວ. ເດັກນ້ອຍຕາຍກ່ອນທີ່ພະເຢຊູນະໄປຮອດ. ພະເຢຊູເວົ້າກັບໄຢຣັດວ່າ, ບໍ່ຕ້ອງຢ້ານ, ໃຫ້ເຊື່ອເທົ່ານັ້ນ. ຍາມພະເຢຊູມາຮອດ, ກໍເຫັນຄົນຮ້ອງໄຫ້ຢູ່. ພະອົງເອົາໄຢຣັດກັບເມຍຂອງລາວເຂົ້າໄປຫາເດັກນ້ອຍນຳ. ແລ້ວພະອົງກໍຈັບມືເດັກນ້ອຍຜູ້ນັ້ນ ເວົ້າວ່າ, ອີນາງເອີຍ, ລຸກຂຶ້ນໂລດ. ບໍ່ເຫິງ ເດັກນ້ອຍຜູ້ນັ້ນກໍລຸກຂຶ້ນຍ່າງໄປທົ່ວ. ພະເຢຊູບອກໃຫ້ຊຸມລາວເອົາແນວກິນມາໃຫ້ເດັກນ້ອຍກິນແດ່. ມານຊາຕານໃຊ້ຄວາມຕາຍເປັນແນວໃຫຍ່ທີ່ສຸດໃຫ້ເຮົາຢ້ານ. ແຕ່ພະເຢຊູກໍມີອຳນາດແພ້ຄວາມຕາຍ. ໃຜທີ່ເຊື່ອ ແລະ ກໍນຳພະອົງ ບໍ່ຕ້ອງຢ້ານຄວາມຕາຍ, ຍ້ອນພະເຢຊູມີອຳນາດຫຼາຍກວ່າມານຊາຕານ. ຍ້ອນພະເຢຊູມີອຳນາດຫຼາຍກວ່າບາບ ແລະ ຄວາມຕາຍນຳ. ຮູບທີ 21 ພະເຢຊູກັບແມ່ຍິງຕ່າງບ້ານ. ມາລະໂກ ບົດທີ 7 ຂໍ້ 24 ຮອດ 30. ມື້ໜຶ່ງ ມີແມ່ຍິງຕ່າງບ້ານມາຫາພະເຢຊູ ຍ້ອນວ່າລູກສາວຂອງນາງຖືກຜີເຂົ້າ. ນາງມາຂໍໃຫ້ພະເຢຊູຊ່ອຍໄລ່ຜີອອກແຕ່ລູກສາວ. ພະເຢຊູເປັນຄົນຊາດຢິວ. ພະອົງມາຊ່ອຍຊາວຢິວ. ພະອົງນະຊ່ອຍຊົນຊາດອື່ນ ກ່ອນຊ່ອຍຊາດຂອງພະອົງຢູ່ຫໍ. ຄືກັນກັບເອົາແນວກິນຂອງລູກຜູ້ເຈົ້າໃຫ້ໝາກິນ. ໃນຍາມລູກຜູ້ເຈົ້າຍັງຢາກກິນຢູ່. ແມ່ຍິງຜູ້ນັ້ນເວົ້າກັບພະເຢຊູວ່າ, ສ່ຳໝາຢູ່ໃຕ້ໂຕະ ກະຍັງໄດ້ກິນເສດແນວກິນທີ່ຕົກລົງມາແຕ່ໂຕະ. ພະເຢຊູເວົ້າກັບນາງວ່າ, ນາງເອີຍ, ເຈົ້າມີຄວາມເຊື່ອຫຼາຍ, ໃຫ້ເປັນຄືເຈົ້າຂໍໂລດ. ຍາມນາງເມືອຮອດເຮືອນ, ກະຈວບວ່າຜີຮ້າຍອອກແຕ່ລູກສາວຂອງນາງແລ້ວ. ພະເຢຊູຮັກ ແລະ ກະຊ່ອຍສູ່ຄົນ. ບໍ່ວ່າເຮົານະເປັນໃຜ, ມາແຕ່ໃສ, ພະອົງຢາກໃຫ້ເຮົາເຊື່ອວາງໃຈໃນພະອົງ. ຮູບທີ 22 ພະເຢຊູກັບຊາຍຫູໜວກເວົ້າຕິດອ່າງ. ມາລະໂກ ບົດທີ 7 ຂໍ້ 31 ຮອດ 37. ມີຄົນເອົາຊາຍຜູ້ໜຶ່ງມາຫາພະເຢຊູ. ຊາຍຜູ້ນັ້ນຫູໜວກ ເວົ້າເກືອບບໍ່ໄດ້ມາແຕ່ເກີດ. ພະເຢຊູເອົານິ້ວມືແຫຍ່ເຂົ້າໃນຫູຂອງລາວ, ແລ້ວຊູລີ້ນຂອງລາວນຳ. ພະເຢຊູແຫງນເບິ່ງເມືອງຟ້າສະຫວັນ ແລ້ວເວົ້າກັບລາວວ່າ, ປືດອອກໂລດ. ບໍ່ເຫິງຫູຂອງລາວກະເຊົາໜວກ, ລີ້ນຂອງລາວກະເຊົາເວົ້າໄດ້ດີ. ຄົນທັງໝົດງຶດຫຼາຍ, ຊຸມເຂົາເວົ້າວ່າ, ຄູ່ສິ່ງຄູ່ແນວທີ່ພະອົງເຮັດດີທັງໝົດ, ເຮັດໃຫ້ຄົນຫູໜວກໄດ້ຍິນ, ຄົນໃບ້ເວົ້າໄດ້. ພະເຢຊູປືດຫູຂອງເຮົາໃຫ້ໄດ້ຍິນ ແລະ ເຂົ້າໃຈຄຳຂອງພະເຈົ້າໄດ້. ແລ້ວເຮົາກະນະຍົກຍໍພະເຢຊູ ກັບບອກພື້ນຂອງພະອົງໃຫ້ສູ່ຄົນໄດ້ຖືກ. ຮູບທີ 23 ພະເຢຊູປົວຜູ້ຊາຍຕາບອດ. ມາລະໂກ ບົດທີ 8 ຂໍ້ 22 ຮອດ 26. ມື້ໜຶ່ງ ພະເຢຊູຈູງຜູ້ຊາຍຕາບອດອອກມານອກເຮືອນ. ພະອົງຖົມນ້ຳລາຍໃສ່ຕາຂອງລາວ ແລ້ວຖາມລາວວ່າ, ເຈົ້າເຫັນຜຽງຢູ່ຫໍ? ຊາຍຜູ້ນັ້ນກະນະເຫັນແລ້ວ ກະເວົ້າຕອບວ່າ, ຂ້ອຍເຫັນຄົນຄືກົກໄມ້ຍ່າງໄປຍ່າງມາ. ພະເຢຊູກະຈັບຕາລາວອີກເທື່ອໜຶ່ງ, ແລ້ວລາວກະເຫັນພະເຢຊູກັບຄົນທັງໝົດໄດ້ແຈ້ງ. ອ້າຍນ້ອງທັງໝົດ, ມານຊາຕານເຮັດໃຫ້ເຮົາບໍ່ເຫັນຮຸ່ງ ກັບບໍ່ເຂົ້າໃຈພື້ນພະເຢຊູອີ່ຫຼີ. ເຮົານະເຂົ້າໃຈພື້ນພະອົງອີ່ຫຼີ, ແຄມເຮົາຂໍໃຫ້ພະເຢຊູຊ່ອຍ. ຮູບທີ 24 ພະເຢຊູປົວເດັກນ້ອຍຖືກຜີເຂົ້າ. ມາລະໂກ ບົດທີ 9 ຂໍ້ 14 ຮອດ 27. ມີຊາຍຜູ້ໜຶ່ງເອົາລູກຊາຍຂອງລາວມາຫາພະເຢຊູ. ເດັກນ້ອຍຜູ້ນີ້ຖືກຜີເຂົ້າ, ມັນເຮັດໃສ່ຜູ້ເຈົ້າດຸໆ. ຍາມຜີຮ້າຍເຫັນພະເຢຊູ, ມັນກໍເຮັດໃຫ້ເດັກນ້ອຍລົ້ມລົງນຳຂີ້ດິນ, ເກືອກໄປເກືອກມາ, ນ້ຳລາຍເຕັມປາກ. ອີ່ພໍ່ຂອງເດັກນ້ອຍຮ້ອງຂໍພະເຢຊູວ່າ, ແຄມທ່ານຊ່ອຍໄດ້, ກະຂໍໃຫ້ຊ່ອຍເຮົາໂລດ. ພະເຢຊູຕອບຊາຍຜູ້ນັ້ນວ່າ, ຄູ່ສິ່ງຄູ່ແນວເຮັດໄດ້, ແຄມເຈົ້າເຊື່ອພະເຈົ້າ. ພະເຢຊູບອກຜີວ່າ, ອອກໄປ, ແລ້ວຜີຮ້າຍກໍຮ້ອງສຽງດັງ ແລະ ອອກໄປແຕ່ເດັກນ້ອຍຜູ້ນັ້ນ. ພະເຢຊູມີອຳນາດກວ່າວິນຍານກັບພະສູ່ອົງນຳຫຼັງບໍ່ເຫິງ, ຫົວໜ້າຊາວຢິວໄດ້ຂ້າພະເຢຊູ. ບັດແລ້ວ, ແນວເປັນຕາງຶດທີ່ໃຫຍ່ທີ່ສຸດກວ່າສູ່ແນວ, ກະເປັນພະເຢຊູຄືນຂຶ້ນມາແຕ່ຄວາມຕາຍ. ພະເຢຊູແພ້ມານຊາຕານກັບຄວາມຕາຍ, ຍ້ອນວ່າພະອົງເປັນລູກຜູ້ດຽວຂອງພະເຈົ້າອີ່ຫຼີ.